ຂຸດອີກບໍ່? ຂຸດເລິກອີກບໍ່? ມັນຈັບແລ້ວ. ຍອດຂາວໆເລີຍ. ອຸ້ຍ ໝານ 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 ເອົາມາ. ປານີ້ພີ່ນ້ອງ ຄັກແລ້ວ. ມີຕົ້ນໄມ້ຂາວໆ ແນ່ນ້ອງວິ ນ້ອງໄດ້ນະ ບັກໃຫຍ່ນະ. ໂຕນີ້ອີກພີ່ນ້ອງເອີຍ ເພິ່ນກໍຫາເປັນບໍ່ແພ້ໃຜຄືກັນໄດ໋ຊະເນາະ ອັນນີ້. ສອງໜໍ່ໄດ້ປະ ບໍ່ເພິ່ນ? ໜໍ່ດຽວ. ແມ່ນບໍ່? ຄືຂາວໄປປານນັ້ນ ມັນຍາວປານນັ້ນບໍ່? ນີ້ສີຂາວພີ່ນ້ອງ. ໂອ້ ປໍ ຄືຍາວກະດໍ້ນະ ແມ່ນຢູ່ບໍ່? ປາ ນີ້ ນີ້ ອັນນີ້ນ້ອງລັນເພິ່ນພີ່ນ້ອງ. ໂອ້ ໝານ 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 ຄັກແລ້ວ ຄັກແລ້ວ. ໄປກັນຕໍ່ຊັ້ນນະ ນີ້. ອໍ ໂຕ ນີ້. ປີບ ພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນແທ້ວະ. ຮະ ໜໍ່ໄມ້ຫວາ? ເອົາ ພີ່ນ້ອງເອີຍ ມາຫາໜໍ່ໄມ້ເດີຕອນນີ້ເນາະ. ໃສ ເອົາ ສັບອອກມາ ສັບອອກມາ ຄັນເຫັນແລ້ວກໍໄດ້. ວ່າຊິເຂົ້າຈີ້ກ້ອງໃກ້ໆ ກໍຊິບໍ່ໄດ້ແລ້ວລະພີ່ນ້ອງ ເບິ່ງມັນຫົກເນາະ. ຕອນນີ້ຫາກໍໄດ້ໄປສອງໜໍ່ນ້ອຍ. ຮະ? ເອົາສອງໜໍ່ໄດ້ຫວາ? ໂອ້ ໃສ່ໆໆ ເບິ່ງດູ ເບິ່ງດູ ເບິ່ງໃກ້ໆດູ. ດຽວໆໆ ຂູດໂລດ ຂູດໂລດ ຕາມຖະໜັດໂລດນະພີ່ນ້ອງ. ຍັງຫຼາຊູມກ້ອງເບິ່ງ ປາດ ໂອ້ ໜໍ່ໃຫຍ່ຢູ່ເນາະ. ສອງໜໍ່ກໍໄດ້. ໂອ້ ພີ່ນ້ອງ ຄັກຫຼາຍ. ສັບອອກມາ ຈັ່ງໃດເພິ່ນ ໄດ້ຢູ່ຫວາທາງນະ? ເຂົາບໍ່ຮ້າຍບໍ່ ຫາບ່ອນນີ້ນະ ຢ້ານວ່າໃນສວນເຂົາເຈົ້າເນາະ. ເຂົາຫາຢູ່ຄູ່ມື້ ບໍ່? ໂອ້ ນີ້ ເຮັດບໍ່ທາງກ້ອງເຂົາເນາະ. ມັນບໍ່ຖືກຂ້າງມັນ. ນີ້ພີ່ນ້ອງ ປາດ ສອງໜໍ່ເດ້. ເອົາກ່ອນ ນ້ຳ ໄດ້ບໍ່? ສອງໜໍ່ພີ່ນ້ອງເອີຍ ໝານຢູ່ຊະເນາະ ແບບນີ້ກໍໄດ້. ນີ້ ເພື່ອຊິໄດ້ກໍໄດ້ພີ່ນ້ອງເອີຍ. ນ້ຳ ນ້ອງວີວ່າ ຂຸດອີກບໍ່? ຂຸດເລິກອີກບໍ່? ມັນຈັບແລ້ວ. ຮະ? ມັນບໍ່ຖືກຂ້າງມັນ ຈັບທາງພຸ້ນ. ເອົາພີ່ນ້ອງ ປ່ຽນສູດທາງອັນສັບໜໍ່ໄມ້ກ່ອນ. ນັ້ນແຫຼະ ບໍ່ຢາກຈັບກ້ອງເນາະ ຢາກຍາກໃນເທື່ອໜ້ອຍເນາະ. ປຶບ ຫັ້ນເດ້ ສອງໜໍ່ຮຽງຂ້າງໄດ້ພີ່ນ້ອງ ບັກໃຫຍ່ເນາະ. ເອົາເຮັດວຽກ ສັບ ຈັບ ປາດໂທ້ ຄັກອີ່ຫຼີພີ່ນ້ອງເອີຍ. ໄດ້ຢູ່ຫວາ? ຍອດຂາວໆເລີຍ. ອຸ້ຍ ໝານ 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 ເອົາມາ. ປານີ້ພີ່ນ້ອງເອີຍ ຄັກແລ້ວ. ເກີຍ ເກີຍ ໂອ້ຍ ຄົນຖ່າຍກ້ອງກໍໄດ້ ຊິລົ້ມແຫຼະ. ມາອີກ ອັນນີ້ອັນໜຶ່ງ. ທາງນັ້ນກະນ້ອງລັນພີ່ນ້ອງເອີຍ ໃຫ້ເບິ່ງໜໍ່ໄມ້ນ້ອງວີກ່ອນ ດຽວຈະໄປເບິ່ງທາງເມຍ. ມາກັນ ພາກັນມາຫາໜໍ່ໄມ້ມື້ນີ້. ນ້ອງຫຼ້າຊິຫາບໍ່ເປັນດອກພີ່ນ້ອງ ມາເບິ່ງເຂົາເຈົ້າ. ເຮັດ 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 ຮະ? ນີ້ສັບຂ້າງນີ້ບໍ່ໄດ້ບໍ່? ມັນຄາໄມ້ນັ້ນເດ້ ຄາໄມ້. ອໍ ໃຫຍ່ເຕີບໂຕນີ້ກໍເນາະ ກຳລັງປະລຸປະລູຢູ່ພີ່ນ້ອງ. ເປັນຈັ່ງໃດຄືສັບຍາກແທ້ບັດນີ້ ຄາໄມ້ ໄດ້ບໍ່? ຊິບໍ່ໄດ້ຢູ່ບັດນີ້ເນາະ. ເອັດ ຫັກແລ້ວຫວີບໍ່ງາມແລ້ວໂຕນີ້ເນາະ ມັນຄາໄມ້ ສັບບໍ່ໄດ້. ເອັດ ເອັດ ໄປ ດຽວໄປເບິ່ງທາງນີ້ກ່ອນ. ຮະ ປາ ທາງອັນ ເບບີເພິ່ນພີ່ນ້ອງນີ້ ທາງນ້ອງລັນເພິ່ນ ນີ້ ໄດ້ສາມກະຕູດເນາະ ມີແຕ່ໄມ້ຂາວໆ ນີ້ນ້ອງວິ ນ້ອງໄດ້ ບັກໃຫຍ່ນະ ໂຕນີ້ອີກພີ່ນ້ອງເອີຍ ເພິ່ນກໍຫາເປັນບໍ່ແພ້ໃຜຄືກັນໄດ໋ຊະເນາະ ອັນນີ້ ສອງໜໍ່ໄດ້ປະ ບໍ່ເພິ່ນ ໜໍ່ດຽວ ແມ່ນບໍ່? ຄືຂາວໄປປານນັ້ນ ຍາວປານນັ້ນບໍ່? ນີ້ສີຂາວພີ່ນ້ອງ ໂອ້ ອໍ ຄືຍາວກະດອກນະ ແມ່ນຢູ່ບໍ່? ມັນຄືແຂງ ສັບຂຶ້ນອີກຕິ. ສອງໜໍ່ຕິ ວ່າໜໍ່ດຽວ ໜໍ່ດຽວບໍ່? ທາງນັ້ນກໍພີສັບຈຸກຈຸກຈຸກຢູ່ ໄດ້ແຫຼະ. ໃຫຍ່ບໍ່? ເອີ ໃຫຍ່ເຕີບ ສອງໜໍ່ໄດ້ເພິ່ນ ສ່ຳແຂນ ນີ້ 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 ຮຽງຂ້າງກັນ ສອງໜໍ່ ຊຽນກັບຊຽນມາພໍ້ກັນບາດນີ້ເນາະ ເອົາ ເອົາ ບາດນີ້ ວ່າຊິເປັນຄົນພາຍກະຕ່າດອກ ຫາບໍ່ເປັນຄືເພິ່ນເດ້ພີ່ນ້ອງ ຫາໜໍ່ໄມ້ບໍ່ເປັນນະນ້ອງຫຼ້າ ບໍ່ເຄີຍຫາ ປາ ນີ້ ນີ້ ອັນນີ້ນ້ອງລັນເພິ່ນພີ່ນ້ອງ ໂອ້ ໝານ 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 ຄັກແລ້ວ ຄັກແລ້ວ ໄປກັນຕໍ່ຊັ້ນນະ ຄັນໄດ້ເຂົ້າກໍໃດກໍເພື່ອຊິໄດ້ອອກພີ່ນ້ອງເອີຍ ແມ່ນໜໍ່ໄມ້ບໍ່ນັ້ນກໍໄດ້ ບໍ່ແມ່ນບໍ່? ເຂົາເອົາແລ້ວ ເຂົາເອົາແລ້ວ. ເຂົ້າໜໍ່ໄມ້ສອງກໍພີ່ນ້ອງນີ້ ມີທີ່ຊຽນກັບຊຽນນີ້ຫວາ ນ້ອງວີກໍພໍ້ນ້ອງວີບາດນີ້ ນ້ອງລັນກໍພໍ້ນ້ອງລັນບາດ ເອົາ ໄປ ດຽວລໍລຸ້ນກັນເບິ່ງອີກເທື່ອພີ່ນ້ອງເອີຍ ລໍຈະເບິ່ງຫາກ່ອນ ຕອນນີ້ກຳລັງອັນໄຂເຄຍຂຸດຢູ່ ເສຍກະຕ່າຫຼຸດ ໂອ້ຍ. ເອົາ ພີ່ນ້ອງນີ້ ຄືພາກັນຂີ່ລົດມາເລີຍພີ່ນ້ອງນີ້ ຝາກລົດໃນຖຽງເຂົາເຈົ້າ ຕອນນີ້ກໍຢູ່ຫ້ວຍຢູ່ຮ່ອງເນາະ ຫ່າງຈາກນາໄກພໍສົມຄວນຢູ່ ຄັນຍ່າງກໍຊິມຶນເຕີບໜຶ່ງພີ່ນ້ອງ ເພື່ອຊິຮອດ ໃນວີນີ້ ເອື້ອຍເຈົ້າໄດ້ເມື່ອກີ້ນີ້ ຂາວຄາລີ ນີ້ ສອງອັນເລີຍເນາະ ເອີ ອັນດຽວ ຂາວ ຂາວຕອງຂອງເຈົ້າໄດ້ ກັບກະຕູດນ້ອຍລາວໄດ້ ຂາວຄາລີ ຂາວຕອງເລີຍເດ້. ນັ້ນແຫຼະວ່າຊຽນກັບຊຽນມາພໍ້ກັນບາດນີ້ ເອົາ ນ້ອງວີກໍພໍ້ນ້ອງວີຊ້ຳພີ່ນ້ອງ ໄດ້ເຂົ້າກໍໃດກໍພໍແຮງ ຄັນນ້ອງຫຼ້າໄປນີ້ບໍ່ພໍ້ຈັກຍອດບາດນີ້ ບໍ່ພໍ້ຈັກໜໍ່ພີ່ນ້ອງ ບໍ່ເປັນຫາເດ້ ຈັກຊິຫາໄວ້ຫຼາຍບໍ່ໄດ້. ພີ່ນ້ອງເອີຍ ອັນນີ້ກໍຊິເປັນຂົວເກົ່າພີ່ນ້ອງເອີຍເນາະ ຕະກີ້ເຂົາທ່ຽວຢູ່ນີ້ແຫຼະນ້ອງວີ ນ້ຳພັດໄປພີ່ນ້ອງເອີຍ ຫັກໝົດເລີຍ ຊິເປັນສາຍຮ່ອງ ຕະກີ້ກໍນ້ຳອອກ ຝົນຕົກແຮງໆນີ້ພີ່ນ້ອງ ນ້ຳລອດໝົດແລ້ວແຖວນີ້ ຖ້ວມໝົດເລີຍແຫຼະ ສາຍຫ້ວຍເນາະນີ້ ຂົວເກົ່າ ໝຸ່ນໝົດເລີຍ ໂອ້ໂຕ. ຕະກີ້ເຂົາເຈົ້າທ່ຽວຢູ່ນີ້ ມື້ນີ້ເພິ່ນທ່ຽວທາງພຸ້ນພີ່ນ້ອງ ໄປພຸ້ນແລ້ວ. ໄປ ດຽວລໍເບິ່ງບັນຍາກາດຫາໜໍ່ໄມ້ນຳກັນ. ໃສ່ເລີຍນ້ອງລັນເພິ່ນ ເບິ່ງເດີເຂົ້ານະ ແມ່ນຫົກບໍ່ໄດ້ແຮງໝຸ່ນເຂົ້າໄດ໋ ຍິນບໍ່? ພຸ້ນ ພີ່ນ້ອງ ຢູ່ໃນປ່າພຸ້ນ. ເບິ່ງໄດ້ ເຂົ້າກໍເບິ່ງກ່ອນ ຢ້ານແຕນອີ່ຫຍັງຫັ້ນແຫຼະ ຕໍ່ແຕນເນາະ. ຢ່ານາງຫວາ ພີ່ນ້ອງເອີຍ ເມື່ອກີ້ນ້ອງຫຼ້າມາແລ້ວໃດ໋ ເມື່ອກີ້ນີ້ບໍ່ເຫັນນະ ໃສ່ ສັບເລີຍ ຫັກເອົາບໍ່ ບໍ່ສັບເອົາ. ປາດ ຄືຄົນບໍ່ມີແຮງ ຄົນເອົາໃຫ້ນີ້ ຄືຄົນບໍ່ມີແຮງນີ້ລາວ ເອົາ ອຶດ ອໍ ຈັບອອກມາບາດ ເຂົາໄປເມື່ອກີ້ນີ້ກໍບໍ່ເຫັນຫວາ ບໍ່ໄດ້ເບິ່ງລາວອະ ເບິ່ງແນວໃດເພິ່ນຊອກເບິ່ງແລ້ວກໍບໍ່ເຫັນ ແຫຼະພີ່ນ້ອງເອີຍ ຊຽນ ບໍ່ແມ່ນຊຽນເນາະ ບໍ່ແມ່ນຊຽນຫາໜໍ່ໄມ້. ຄືສັບແກ່ກະດອກຕິ ອ່ອນບໍ່? ລາວວ່າຢາກໄດ້ຍາວໄປແຮ່ງສັບແກ່ ແກ່ບໍ່ໄດ້ກິນເນາະ ຕັດອອກຄືເກົ່າ ນີ້ ໄປ. ສັບເອົາ ເທົ່າເລັກເທົ່ານ້ອຍເນາະ. ກະຕຸນນ້ອຍບໍ່? ກະຕຸນນ້ອຍພີ່ນ້ອງ. ເອົາບໍ່? ເອົາໂລດ ສັບເອົາໂລດນະ ເອົາມາຕົ້ມ. ນ້ອຍແທ້ ນ້ອຍກໍເອົາ ຂາວເດ້. ເຈີອີກແລ້ວຊັອດໜຶ່ງເນາະ ນີ້ ເອີດ ເດ້ ຫາກ່ອນລາວວ່າ ຫາໜໍ່ໄມ້ເກັ່ງເດ້ພີ່ນ້ອງເອີຍ ນ້ອງລັນເນາະ ເຄີຍຫາບໍ່ເພິ່ນທາງບ້ານ? ຫຶ ໄປຕະຫຼອດແລ້ວເນາະ ດົນໆໄປເທື່ອລາວວ່າ ແຮງເມື່ອຍຢູ່ນີ້. ຫາກະມາເມື່ອກີ້ນີ້ແຫຼະພີ່ນ້ອງ ຍັງບໍ່ທັນໄດ້ຍ່າງໄກຈາກລົດຊ້ຳ ລົດຝາກໃນຖຽງເຂົາເຈົ້ານັ້ນ ນີ້ ໄປຫາຕໍ່ລາວ ສູນຫາເພິ່ນກໍໄດ້ ຂຸດຫາເນາະ. ຄັນບໍ່ຂຸດກໍບໍ່ພໍ້ໄດ໋ພີ່ນ້ອງ ຄັນຢາກໄດ້ຕົວສີຂາວ ອັນໜໍ່ໄມ້ຂາວໆນີ້ນະ ຕ້ອງໄດ້ຄອດຫາເນາະວ່າ ຈັກ ບໍ່ແມ່ນຫວີເດ້ ສຽງ ຫວີ ພຸ້ນ ຢູ່ເທິງພຸ້ນ. ໄປ ມືໂພງໝົດລະ ຖົງມືກໍບໍ່ໄດ້ຊື້ພີ່ນ້ອງເອີຍ ມາເມື່ອກີ້ນີ້ລືມ ເພິ່ນກໍບໍ່ຊື້ນະ ຄັນຂະໜົມບັດບໍ່ລືມ ຄັນຂະໜົມນີ້ເຫັນແລ້ວຢາກໂລດ ຄັນຖົງມືໃສ່ຕົວເອງນີ້ບໍ່ຊື້. ຄັນຊື້ເອົາແລ້ວ ຄັນຂະໜົມນີ້ ບໍ່ລືມເດ້ ເຮົາຢາກ ໃຫຍ່ຍັງກິນຂະໜົມຢູ່ ຄັນວ່າລະຫົວ ນະ ໄປ ດຽວໄປກັນຕໍ່ພີ່ນ້ອງ ບັດນີ້ ມາເບິ່ງໜໍ່ໄມ້ນຳນ້ອງຫວີກ່ອນ ໃສ່ ໄດ້ສອງ ໜ້າ ບໍ່ສ່ຳຊຽນນະຈະ ນີ້ ອໍ ໄດ້ສອງສາມ ມາກິນຕົວນີ້ ເຂົາຫາແລ້ວແຖວນີ້ ໄປ ເລາະລົງໃຕ້ພຸ້ນແລ້ວເນາະ. ນີ້ສຽງຄົນພີ່ນ້ອງ ເຂົາເຈົ້າຫາໜໍ່ໄມ້. ປາໂຕ ພີ່ນ້ອງເອີຍ ທາງນ້ອງລັນເພິ່ນລົງ ຈັກໜ້ອຍຂຶ້ນມາເດີ ຢູ່ລຸ່ມພຸ້ນ. ເອົາ ພີ່ນ້ອງເອີຍ ນັ່ງຖ້າເພິ່ນຢູ່ຕະພັງນີ້ແຫຼະເນາະ. ນ້ອງສະຫຼາກະນັ່ງໃຫ້ກຳລັງໃຈເມຍ ພີ່ນ້ອງເອີຍ. ເພິ່ນກຳລັງຫາໜໍ່ໄມ້ຢູ່ດຸ່ມນີ້. ໂອ້ໂຫ ເບິ່ງໄດ້ເຂົ້ານະ. ເອົາ ດຽວນັ່ງລໍຈັກໜ້ອຍ. ເອົາ ພີ່ນ້ອງເອີຍ ປາດໂທ້ ນີ້ ພໍອີກແລ້ວ. ອຶບ ຫັກເອົາເລີຍບໍ່ ຫຼືວ່າສັບ? ຫັກເອົາເລີຍແຫຼະ. ຫັກເອົາແລ້ວເນາະ ມັນສູງຢູ່. ອຶບ ນີ້ພີ່ນ້ອງນີ້. ອໍ ໂຕ ນີ້ ເອົາ ນີ້ພີ່ນ້ອງເອີຍ ເອົາແລ້ວ ຕອນນີ້ນ້ອງລັນຈັກໄປທາງໃດແລ້ວ ຫຼົງປ່າແລ້ວບໍ່ຈັກ ເສັດ ເພິ່ນ. ເອົ້າ ບໍ່ໄດ້ຍິນບາດນີ້ ມາທາງພີ້ເດີ. ໄປພຸ້ນບໍ່? ໜໍ່ໄມ້ບໍ່ວີ? ຫາໄປເພື່ອຊິໄດ້ເທື່ອລະຍອດພີ່ນ້ອງ ຫາໄປເລື້ອຍໆ. ຍັງບໍ່ເອົາສຽມສັບເອົາ ສັບບໍ່ໄດ້. ໂຕ ໄດ້ແຕ່ນີ້ມາ ໄດ້ແຕ່ປາຍມັນ. ນ້ອງລັນເພິ່ນຕາດີດີໄດ໋ ເຮົາຍ່າງເມື່ອກີ້ນີ້ຄືບໍ່ເຫັນເພິ່ນ ບໍ່ ເຫັດຫຍັງເອີ້ນນີ້ນະ ເຫັດຖ່ານບໍ່? ບໍ່ແມ່ນ ແມ່ນບໍ່ໃຫ້ກິນເພິ່ນ ວີ ມາເບິ່ງດູ ເຫັດຫຍັງນີ້ ເຫັດກິນບໍ່? ຫຼາຍດອກຕົ້ນນີ້ນະ ອັນນີ້ເພິ່ນ ແມ່ນໝົດເລີຍເດ້ ເກັບໄວ້ກ່ອນຊະ. ນີ້ໆໆ ນີ້ໆ ເຫັນບໍ່? ນີ້ໆ ເຮັດກິນໄດ້ເນາະ ຫຼາຍໄດ໋ນະ. ໃສ່ຫຍັງບາດນີ້? ຢ້ານມັນບໍ່ມຸ່ນບໍ່? ນີ້ຕົວນີ້ເຮົານີ້ ເກັບເອົາໄໝ? ດີດຕາຕົວເອງ. ບໍ່ເອົາອັນໃບຕອງຮອງບໍ່? ໂອ້ຍ ສອງດອກ. ຄ່ອຍຍ່າງໄດ້ແລ້ວເນາະ ຜູ້ຍ່າງພາຍກະຕ່າກັນເນາະ ຍ່າງລົ້ມຄຸກຄານຄືວ່າແຫຼະ. ເຫັດຍັງເຫຼືອແຕ່ຊື່ເຫັດແຫຼະ ມຸ່ນໝົດແຫຼະ ແມ່ນບໍ່? ໄດ້ຢູ່ກຳໜຶ່ງພີ່ນ້ອງ ພໍໄດ້ເກັບວ່າຊັ້ນ. ເຫັນຫຍັງເອົາເບິດນະ ຫຍັງຂວາງໜ້າ ທີ່ເປັນແນວກິນຊະດອກ. ເຮັດອີ່ຫຍັງ? ຕອນນີ້ກະຍ່າງຮອບໄປພໍສົມຄວນພີ່ນ້ອງເອີຍເນາະ. ມານັ່ງເຊົາເມື່ອຍຢູ່ນີ້ ນາເຂົາເຈົ້າເດ້ພີ່ນ້ອງ ນີ້ກະໄດ້ ເຂົາກຳລັງຫວ່ານກ້າວ່າຊັ້ນ. ຈັ່ງໃດ ເມື່ອຍບໍ່? ຖາມ ລາວວ່າຊິມາຖາມຫຍັງຕອນນີ້ນະ ມັນແຮງເມື່ອຍຢູ່. ຕອນນີ້ກະຍ່າງໄປ ຍັງບໍ່ທັນຮອດຊົ່ວໂມງເນາະ ຖືວ່າດົນ ຊິເຂົ້າຊົ່ວໂມງ. ເຫັດຫຍັງ? ເຫັດຫຍັງບ້ານເພິ່ນເອີ້ນອັນນີ້? ເຫັດຫູໜູ. ບ້ານເຂົາເອີ້ນວ່າເຫັດກະຕຸ້ນ ປະມານນີ້ແຫຼະ ເຫັດກະຕຸ້ນ ເຫັດຫູໜູ ເຫັດຫູໜູ. ນີ້ ພໍແກງທ່ຽງຢູ່ດອກເນາະ. ດຽວນ້ອງຫຼ້າຂໍອະນຸຍາດເນາະ ນັ່ງລໍເພິ່ນຈັກໜ້ອຍກ່ອນ. ອຸ້ຍ ກຳລັງ ເບິ່ງເຂົາເຈົ້າກ່ອນພີ່ນ້ອງ ໄດ້ບໍ່ໄດ້. ເຫັນນ້ອງວີກໍບິດຈັດ ເຂົ້າກໍໄດ້ກໍໄດ້. ເມືອບໍ່ເຫັນ. ຫຶ? ເມືອບໍ່ ບໍ່ເຫັນ ບໍ່ເຫັນ. ເຂົ້າຫາກ່ອນເລີຍພີ່ນ້ອງເອີຍ ຖາມວີກ່ອນຈັກໜ້ອຍ. ເອົາ ພີ່ນ້ອງເອີຍ ນາງເອກເພິ່ນລົ້ມເມື່ອກີ້ນີ້. ໄປລົ້ມບ່ອນໃດ? ຫ້ວຍຫັ້ນເດ້. ຮະ? ຢູ່ຫ້ວຍຫັ້ນເດ້. ຢູ່ຫ້ວຍ? ຕົກຕະພັງ. ຕົກຕະພັງຫ້ວຍບາດນີ້ພີ່ນ້ອງເອີຍ. ຍ່າງໄປແລ້ວມັນມື່ນ. ໃສ່ນ້ອງປະ ເມືອປະ. ພໍແລ້ວພີ່ນ້ອງ ພໍແກງແລ້ວ. ວີ ຜູ້ ຢູ່ເທິງຜູ້. ປະ ເມືອ. ໃຊ້ທາງຂຶ້ນບໍ່ນີ້? ແມ່ທາງຊັດນະນີ້. ໄປພີ່ນ້ອງ ໂອເຄ ບາດນີ້ເນາະ ຂໍໂຕເມືອກ່ອນ. ບໍ່ຄິດຊິເອົາຊ່ອຍນີ້ບໍ່? ບໍ່ຄິດຊິເອົາຊ່ອຍນີ້ບໍ່? ມັນໜັກນີ້. ດຽວເຂົາຊິເອົາປ່ຽນ ຈົບຄລິບກ່ອນ. ເອົາ ຈັ່ງໃດກໍໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຂໍຕົວລາໄປກ່ອນເນາະ. ເອີຍ ດຽວໆ ເອົາ ບີບີ ຕັກແຕນ ພີ່ນ້ອງເອີຍ ວ່າຊິຈົບຄລິບເນາະ. ເອົາ ໂອເຄ ສຳລັບຄລິບນີ້ກໍຂໍກ່າວຄຳວ່າເນາະພີ່ນ້ອງເນາະ. ເອົາ ສະບາຍດີແມ່ໆ FC ພີ່ນ້ອງເອີຍ ດຽວໄວ້ຕໍ່ຄລິບຕໍ່ໄປເນາະ ວ່າຊິໄປຫານ້ອງດາວບໍ່ ຫຼືວ່າຈັ່ງໃດເດ້ເນາະ. ຄິດກ່ອນພີ່ນ້ອງ ເບິ່ງສະຖານະການກ່ອນເນາະ. ເປັນຈັ່ງໃດ? ເມື່ອຍ ນີ້ເດ້ ບໍ່ເມື່ອຍແລ້ວວະ ກໍດຽວວ່າບໍ່ເມື່ອຍຢູ່ດອກ. ໄປ ໂອເຄພີ່ນ້ອງ ສຳລັບຄລິບນີ້ກໍຊິຂໍຕົວໄປກ່ອນເນາະ. ອ່ະ ໂບກມືບາຍບາຍກ້ອງໜ່ອຍເພິ່ນ. ວັນໜຶ່ງ ເອົາ ພີ່ນ້ອງເນາະ ບາຍບາຍ ບັດນີ້.